ສະບາຍດີທຸກຄົນ. ມື້ນີ້ເຮົາຢາກຊວນທຸກຄົນມາຟັງເລື່ອງລາວກ່ຽວກັບວິຖີຊີວິດທີ່ບໍ່ວຸ່ນວາຍ, ບໍ່ຕ້ອງນຳຮອຍໃຜ, ທຸກການດຳລົງຊີວິດຂອງແຕ່ລະຄົນມັນຕ່າງກັນ. ທຸກມື້ນີ້ໃຜກໍແຂ່ງຂັນກັນເຮັດກັນຫາ, ແຂ່ງກັນມີ, ແຂ່ງກັນສ້າງ, ຢາກໃຫ້ຄອບຄົວຢູ່ດີກິນດີ, ແຕ່ບາງຄັ້ງກໍລືມຖາມໂຕເອງວ່າເຮົາກຳລັງຕາມຫາຫຍັງ, ດີ້ນລົນທຸກມື້ເພື່ອໃຜຈົນເກືອບຫາຄວາມສຸກບໍ່ມີ. ແຕ່ມາທົບທວນຄືນແລ້ວ, ການມີຊີວິດທີ່ດີບໍ່ຈຳເປັນຕ້ອງລວຍ, ມີກຽດ, ມີຍົດລາບອັນປະເສີດ, ມີໜ້າຕາໃນສັງຄົມ. ແຕ່ສ່ຳພໍກຸ້ມຢູ່ກິນ, ບໍ່ເປັນໜີ້ສິນໃຜ, ມີໃຈສະຫງົບ, ມີລູກເມຍ, ມີສຸຂະພາບທີ່ດີ, ມີຄອບຄົວທີ່ດີຢູ່ຂ້າງກັນຍາມບໍ່ສະບາຍ, ທຸກສຸກຈັບມືກັນສູ້, ສ່ຳນີ້ມັນກໍມີຄວາມສຸກພໍແລ້ວ. ແລະກໍໃຊ້ຊີວິດຢູ່ຕາມທົ່ງໄຮ່ທົ່ງນາ, ປູກຜັກ, ຫັກໜໍ່ໄມ້, ລ້ຽງງົວ, ຄວາຍ, ປູປາ, ເປັດໄກ່, ຕື່ນເຊົ້າມາກໍໄດ້ຍິນສຽງນົກ, ສຽງໄກ່ຂັນ, ສຽງລົມພັດຜ່ານໃບກ້ວຍ, ເຫັນແສງແດດຍາມເຊົ້າກໍອຸ່ນກາຍໃຈແລ້ວ. ໂດຍບໍ່ວຸ່ນວາຍກັບໃຜ ແລະບໍ່ໄດ້ແປວ່າເຮົາຂີ້ກຽດ ຫຼື ບໍ່ສົນໃຈ, ແຕ່ມັນຄືການຮູ້ຈັກຄຳວ່າພໍດີ, ເຮັດດ້ວຍໃຈ, ມີເວລາພັກ, ມີຮອຍຍິ້ມ, ມີເວລາຢູ່ກັບຄອບຄົວໃຫ້ຫຼາຍຂຶ້ນ, ໃຊ້ຊີວິດໃຫ້ເຕັມທີ່ກັບຄອບຄົວຕອນທີ່ຍັງມີລົມຫາຍໃຈ ດີກວ່າເຮັດດີຕອນທີ່ສາຍໄປ. ເມື່ອໃຈເຮົາສະຫງົບ, ຄວາມສຸກກໍເກີດ. ເພາະສຸດທ້າຍສິ່ງທີ່ເຮົາຕ້ອງການແລ້ວບໍ່ແມ່ນຊັບສິນ ຫຼື ຊື່ສຽງ, ແຕ່ມັນຄືຄວາມສະຫງົບສຸກຂອງຈິດໃຈນັ້ນລະທີ່ເຮົາຕ້ອງການຫຼາຍທີ່ສຸດ. ເພາະໃນທຸກມື້ນີ້ຫຼາຍຄົນຍັງເດີນຕາມໂລກທີ່ກວ້າງໃຫຍ່, ເດີນຕາມຄວາມສຳເລັດ, ເດີນຕາມສິ່ງທີ່ຄົນອື່ນມີ, ຈົນເຮັດໃຫ້ເຮົາຮູ້ສຶກທໍ້ແທ້, ຍິ່ງເດີນຕາມຫຼາຍກໍແຮ່ງເມື່ອຍຈົນລືມຮອດຮັກສາສຸຂະພາບໂຕເອງ. ແລະສິ່ງທີ່ຈະບອກ ແລະເປັນກຳລັງໃຈໃຫ້ທຸກຄົນທີ່ເຄີຍພໍ້ ແລະຢາກຫາທາງອອກໃຫ້ໂຕເອງ, ໃຫ້ເບິ່ງຄົນທີ່ເຂົາດ້ອຍກວ່າເຮົາ ເພື່ອເປັນແຮງບັນດານໃຈໃຫ້ເຮົາສູ້. ຄືບາງຄົນມີດິນມີສວນນ້ອຍ, ພໍແຕ່ປຸກເຮືອນກັບສວນຄົວ ຫຼື ນາພຽງ 1 ຫຼື 2 ໄຮ່, ແຕ່ເຂົາກໍພູມໃຈ, ແຕ່ກັບມີຮອຍຍິ້ມທຸກຄົນ. ເພາະເຂົາບໍ່ໄດ້ແຂ່ງກັບໃຜ, ແຕ່ເຂົາແຂ່ງກັບໃຈໂຕເອງໃຫ້ສະຫງົບ. ຊີວິດທີ່ບໍ່ວຸ່ນວາຍຄືຊີວິດຮູ້ຈັກປ່ອຍວາງ, ຮູ້ຈັກພໍ, ເຮັດສ່ຳເຮັດໄດ້, ກິນສ່ຳມີ, ໃຊ້ຈ່າຍກັບສິ່ງທີ່ຈຳເປັນ, ບໍ່ຕ້ອງຕາມໂລກແຟຊັນທີ່ຫຼູຫຼາ, ຕາມຄົນທີ່ເຮົາມີກວ່າ, ແຕ່ເຂົ້າຕາມສຽງຫົວໃຈຕົວເອງ. ສຸດທ້າຍແລ້ວເຮົາກໍພິສູດໄດ້ວ່າຄວາມສຸກທີ່ແທ້ຈິງມັນຢູ່ໃກ້ໂຕເຮົາເອງ, ຢູ່ທາງໜ້າເຮົາເອງ, ເພາະເຮົາມົວແຕ່ເບິ່ງຄົນອື່ນຈົນລືມເບິ່ງໂຕເຮົາເອງ. ແຕ່ຈິງແລ້ວຊີວິດທີ່ດີຄືເຮົາຕ້ອງຮູ້ຈັກພໍ ແລະພູມໃຈກັບສິ່ງທີ່ເຮົາມີຢູ່, ຮູ້ຈັກໃຊ້ຊີວິດແບບໂຕເຮົາເອງ, ແບບໃຈເຮົາມັກກໍພໍ. ສຳລັບຂ້ອຍຢູ່ແບບບ້ານນາ, ຕື່ນມາຍິນສຽງນົກສຽງໄກ່ຂັນ, ເດີນເລາະເບິ່ງເຂົ້າເຄື່ອງປູກ, ລ້ຽງເປັດລ້ຽງໄກ່, ສ່ຳນີ້ກະມີຄວາມສຸກແລ້ວ. ບໍ່ຕ້ອງແຂ່ງກັບໃຜ, ເຮັດສ່ຳເຮັດໄດ້, ເມື່ອຍກໍພັກ, ພໍມີແຮງກໍສູ້ຕໍ່ໄປ, ໃຊ້ຊີວິດແບບບໍ່ວຸ່ນວາຍ, ຮຽບງ່າຍແຕ່ມັນເຕັມໄປດ້ວຍຄວາມໝາຍ, ເພາະເຮົາຈະມີເວລາຢູ່ກັບຕົວເອງ, ກັບລູກເມຍ ແລະໄດ້ຄິດໄດ້ພັກຜ່ອນ. ຄອບຄົວເປັນປັດໄຈສຳຄັນທີ່ຢູ່ເບື້ອງຫຼັງຄວາມສຳເລັດໃນຫຼາຍເລື່ອງ ແລະຈະໃຊ້ເວລາວ່າງຈາກການເຮັດວຽກກໍພາຄອບຄົວໄປທ່ຽວຫາກິນອາຫານແຊບຕາມທີ່ໃຈເຮົາຢາກໄປ ເພື່ອຜ່ອນຄາຍຄວາມອຶດເມື່ອຍຈາກວຽກງານ, ຈາກນັ້ນກໍກັບມາເຮັດວຽກງານຕາມປົກກະຕິຕາມເຄີຍ. ແລະບາງເທື່ອເຮົາກະຄິດວ່າຢູ່ໃນເມືອງໃຫຍ່ເປັນບ່ອນທີ່ເຮັດໃຫ້ເຮົາມີສຸກ, ແຕ່ເປັນຄວາມສຸກພຽງຊົ່ວຄາວເທົ່າ, ແຕ່ຄວາມສຸກທີ່ຖາວອນ ແລະຍາວນານຄືສິ່ງທີ່ເຮົາສ້າງ ແລະມີຮອຍຍິ້ມກັບມັນ, ເຖິງຈະເປັນພຽງສິ່ງເລັກນ້ອຍ, ແຕ່ກະພູມໃຈ, ເຖິງບໍ່ມີໃຜເຫັນ, ແຕ່ເຮົາເຫັນໃຈເຮົາເອງກະພໍ. ເພາະສຸດທ້າຍບໍ່ວ່າຊີວິດຈະເປັນແນວໃດ, ເຮົາກໍຄືຄົນໜຶ່ງທີ່ມັກສະຫງົບ, ບໍ່ໄປວຸ່ນວາຍໂລກພາຍນອກເກີນໄປ. ຄວາມສຸກມັນເກີດຂຶ້ນຕາມການເວລາ, ເໝືອນດອກໄມ້ທີ່ເບັ່ງບານຍາມເຊົ້າ, ງຽບແຕ່ສວຍງາມ. ຖ້າຄລິບນີ້ມີປະໂຫຍດ, ຊ່ວຍກົດໄລ, ກົດແຊ, ກົດຕິດຕາມແດ່ເດີ ແລະພໍ້ກັນໃນຄລິບໜ້າ. ຂໍໃຫ້ໂຊກດີ.